ສະບາຍດີພີ່ນ້ອງ ສະບາຍດີປີໃໝ່ເດີ. ມື້ນີ້ເຮົາກໍຊິມາກາບໄຫວ້ພະທາດອີຮັງເດີພີ່ນ້ອງເດີ ຢູ່ແຂວງສະຫວັນນະເຂດ. ຈ່າຍ ຢາກເບົາໂກໂມທະນາ ຢາກເບົາບໍລິຈາກເນາະ ເພິ່ນວ່າທາງຄະນະກຳມະການເດີເນາະ ມາທາງຄະນະກຳມະການຢູ່ເພິ່ນນີ້ລະ ອັນນັ້ນກໍຖືວ່າແດດມື້ນີ້ເນາະ ຫາຮົ່ມຫາເງົາເນາະ ພຸ້ນລະ ບ່າຍ 3 ໂມງ ພຸ້ນລະ ຊິມີຮົ່ມ ພຸ້ນລະ ຊິບ່າຍກໍຮົ່ມທາງຂ້າງລັກໄວ້ເນາະ 3 ໂມງ 3 ໂມງ. ເອົາຄົນລະທູບແລ້ວກໍເດີ ຢູ່ເຕັມກັນເດີເນາະ ທູບເຕັມບູຊາ ແລ້ວກໍໄມ້ໄຜ່ແດ່ເນາະ ແລ້ວກໍມີນ້ຳອົດ ນ້ຳຊົງ ນ້ຳຫອມ ແລ້ວກໍມີເກາະ ເຊຍຊີ ຢູ່ໃນຫັ້ນລະ ຢູ່ໃນອັນນັ້ນ ເປັນຂາວເນາະ ເປັນຂາວ ມີນ້ຳອົດ ນ້ຳຫອມແດ່ເນາະ ເຮົາຢາກໄດ້ກໍເປັນຜູ້ສາວ ນຳພໍ່ເຖົ້າແນວໂຮບເນາະ. ສຸຂັງ ມີສຸຂະພາບເຂັ້ມແຂງເນາະ ປີໃໝ່ມາມີແຕ່ໂຊກແຕ່ລາບແຕ່ລວຍເດີເນາະ ສາທຸ. ທາງເໜືອ ຄົນຫຼາຍໆ ພີ່ນ້ອງເນາະ ຢູ່ພະທາດອີຮັງ ໄດ້ກາບໄດ້ໄຫວ້ຂໍພອນເນາະ ມີສັດທາເດີເດີ ຈະມາໂມທະນາບຸນຄະນະກຳມະການຢູ່ເຕັມຢູ່ແລ້ວ. ແລ້ວກໍມີຄອບຄົວນາງແອ ສົງຄາມເນາະ ວົງ ວິລະວົງເນາະ ວິລະວົງ ບ້ານໂນນຂີ້ເຫຼັກ ນະຄອນຫຼວງວຽງຈັນ ເພິ່ນໄດ້ມາບໍລິຈາກ 100,000 ກີບນະຄັບເດີເນາະ. ຂອບຄຸນ ຂອບຄຸນເພິ່ນຫຼາຍໆ ຂອບອົກຂອບໃຈ ຄ້ຳນຳຊູເດີ ຢູ່ດີມີແຮງ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ. ຖ້າຢາກໄດ້ນ້ຳຫົດສົງ ຖ້າເຮົາບໍ່ມີນ້ຳເນາະ ມັນນີ້ມັນບໍ່ຫຼາຍເດ້. ພະຢູ່ຂ້າງນອກເພິ່ນກໍຫຼາຍເດ້ ຢູ່ທາງວັດນອກພຸ້ນເນາະ. ເຮົາໄປໝູ່ເອົານຳພໍ່ເຖົ້າແມ່ໂຮງເພິ່ນ ຄະນະກຳມະການເພິ່ນນັ້ນແຫຼະ ໄປຕື່ມໄປແຖມກັນເນາະ ພໍໄດ້ຫົດໄດ້ສົງ ໄດ້ກໍຫຼາຍພໍສົມຄວນພະເນາະ. ຢູ່ນອກເພິ່ນກໍຫຼາຍ ຢູ່ວັດນອກພຸ້ນເນາະ ມີຫຼາຍບ່ອນ. ນາງຫຍັງ ນາງດວງຈັນ ບ້ານໂພນສະຫວ່າງໃຕ້ ຈາກ 20,000 ກີບ ມາຫາກິນໃຫ້ໄດ້ສະດວກສະບາຍ ໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ເດີ ເດີນທາງປອດໄພ. ຕໍ່ມາຜູ້ນີ້ ແມ່ອອກ ອິນທະວົງ. ຕໍ່ມາ ຄັບ ຢູ່ດີມີແຮງ ພີ່ມາຮ່ອມທີ່ກໍໄດ້ ມັນແດດເດ້ເນາະ. ແມ່ຫຍັງເນາະ ໂທດເດີເນາະ ແມ່ຫຍັງ ລາວບໍ່ສະບາຍເນາະ ຮ້ອນ. ອັນນີ້ກໍມີຄອບຄົວຊາວບຸນອິງເຂົ້າມາຈາກບ້ານໂພນສະອາດ 20,000 ກີບ ໃຫ້ໄດ້ຮັບແລ້ວເນາະ. ຂອບອົກຂອບໃຈນຳຫຼາຍໆເດີ ໃຫ້ບຸນຄ້ຳບຸນຊູ. ແມ່ອອກຫຍັງເນາະ ຂໍໂທດເດີ. ອັນນີ້ກໍມີຄອບຄົວແມ່ອອກຈັນວາລີ ນະ ບ້ານສາຍໄຊ 50,000 ປັດໄຈເນາະ ອັນນີ້ກໍເປັນຜູ້ເນາະ ປະກອບສຸຂະພາບ ເຂົ້າຜູ້ສວຍງາມເດີເນາະ ທັງຄຳແກ້ວຢ່າໄດ້ຂາດ ເປັນຜົງວົງວົງໃສດັງຄຳໃນເບົາ ອັນໄຫຼເຂົ້າໃນກະເປົາຢ່າໄດ້ຂາດເດີ ເງິນບາດເງິນໂດລາຄຳແພງເດີ ເຂົ້າຜູ້ສວຍງາມເດີ. ດຽວຊິພາພີ່ນ້ອງຍ່າງເລາະເນາະ ບໍລິເວນພາຍໃນວັດພະທາດອີຫັງເດີພີ່ນ້ອງເດີ. ຕໍ່ມາອີກກໍໄດ້ມີທ່ານກັບຕັນເນາະ ໃຫ້ກັນມາຮອດຕົວເຖິງເມືອງຊົນເຮົາເນາະ ກໍໄດ້ມາບໍລິຈາກໃຫ້ແກ່ຄອບຄົວເນາະ ມີປັດໄຈຢູ່ 10,000 ກີບ. ຢູ່ນີ້ຍັງຍ່າງຢູ່ເດີ ຢູ່ເດີ ຍັງຍ່າງຢູ່ເດີ. ຢູ່ທັງເປັນລົດເນາະ ລົດຢູ່ເທິງເນາະ ໂອ້ ບໍ່ງ່າຍເລີຍເນາະ. 20,000 ກີບເນາະ ເຈົ້າ ອາ ທາງຄະນະກຳມະການຂອງເຮົາແລ້ວ ໃນເມື່ອມາໄດ້ທີ່ມາບໍລິຈາກຂອງເປັນທີ່ເປັນຫົນທາງໄວ້ໃນຫ້ອງການ ເອົາ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເປັນດັ່ງມະໂນປອງ ອັນວ່າເງິນຫຼືທອງໄຫຼມາເທມາເດີເນາະ. ເອົາ ມາອີກແລ້ວ ແກ້ວແກ່ນສັດທາເນາະ ອັນນີ້ກໍໄດ້ມີນາງ ນາງຫໍ ບ້ານດົງບັງ ຢູ່ອີກເມືອງ ບໍ່ວ່າອີກກໍໄດ້ມີນາງບົວເຄືອ ກອງພິລາດເນາະ ບ້ານຫົວເມືອງໄທກໍ 20,000 ກີບເຈົ້າ. ເຈົ້າພາບເຈົ້າສັດທາຫຼັ່ງມາຄືນ້ຳເດີ ລາງວັນຄຳແກ້ວເນາະ ໄຫຼມາຢ່າສູ່ຂາດເນາະ. ເງິນທຸກບາດທຸກສະຕາງທີ່ຍາດຕິພີ່ນ້ອງມາບໍລິຈາກໄວ້ໃນຫ້ອງສາສະໜາເນາະ ຂໍໃຫ້ມີບຸນແກ່ກ້າພະສົງ ສ່ວນລວມກັນກຸສົນເດີ ເປັນຜົນທານທັງເບິດຄູ່ສູ່ຄົນເດີເຈົ້າເນາະ ຢ່າໄດ້ມີທາງເສົ້າເນາະ ເອົາປະໄທຈັກຢ່າງເດີເນາະ ໃຫ້ຢູ່ດີມີແຮງ ທຸກຂັງຮັ່ງມີ ສຸຂະພາບເຂັ້ມແຂງເນາະ ອາຍຸວັນນັງສຸຂັງພະລັງ. ຕະຫຼາດມາຈາກຄວາມເປັນໂຕຂອງຄົນໄທມາເປັນໄປໄດ້ ຂອບຄຸນຂອບຄຸນຫຼາຍເດີ ຂອບຄຸນຂອບຄຸນນຳເຈົ້າສັດທາທຸກທ່ານຮັບຮູ້ ຢູ່ດີມີແຮງເດີ ສຸກໃຈສະບາຍໃຈ ແລະຕໍ່ມາ ຂອບຄຸນຄະນະ ເອົາ ພີ່ນ້ອງ ບ່າວອື່ນເຄີຍຜູ້ໄທພາທ່ຽວກໍຊິໄດ້ກັບແລ້ວເດີພີ່ນ້ອງເດີ. ມື້ນີ້ກໍໄດ້ລົງມາເມືອງໄຊພູທອງພີ່ນ້ອງເອີຍ ຊິລົງໄປບ້ານຫົວຫາດພີ່ນ້ອງ. ພໍດີແວ່ມາກາບໄຫວ້ພະທາດອີຫັງພີ່ນ້ອງ ເປັນມື້ປີໃໝ່ພີ່ນ້ອງເອີຍ. ມາຂໍພອນນຳເພິ່ນເນາະ ນຳພະທາດ. ພຸ້ນແຫຼະ ທູບກໍຢູ່ພຸ້ນ. ເອົາ ພີ່ນ້ອງ ກໍເຈີກັນຄລິບໜ້າເດີພີ່ນ້ອງເດີ. ບັດນີ້ກໍຊິໄດ້ ແລ້ວກໍມີ ກັບແລ້ວລະພີ່ນ້ອງເອີຍ ເຈີກັນຄລິບໜ້າພີ່ນ້ອງ. ມີກອງບຸນ ຄລິບນີ້ຊິຂໍຄຳວ່າສະບາຍດີພີ່ນ້ອງເອີຍ. ຜູກຄໍຜູກແຂນຢູ່ຮອດສະພາ ມາຜູກໃຫ້ລູກໃຫ້ຫຼານ ໃຫ້ເພິ່ນສິດນ້ຳມົນໃຫ້ ໃຫ້ຢູ່ດີມີແຮງ ຫາຍເຄາະຫາຍເຂັນ ຫາຍເວນຫາຍບາບ ພະຍາດໂລຄາ ຫາຍໄປນຳປີເກົ່າເນາະ ປີໃໝ່ຂໍໃຫ້ຮັບແຕ່ຄວາມສຸກຄວາມຈະເລີນເດີ ບໍ່ຕ້ອງເປັນເຈົ້າສັດຕາເນາະ. ຄົນກໍຫຼາຍໆ. ເອົາ ພີ່ນ້ອງ ເຈີກັນຄລິບໜ້າພີ່ນ້ອງ ຄລິບນີ້ບາຍບາຍພີ່ນ້ອງ.